ກ່ຄັນເນາະ ບໍ່ແມ່ນໝາຫອນເດ້ ບໍ່ແມ່ນໝາຫອນເນາະ. ມາຖ່າຍຄລິບສາວຄຸກກີ້ນີ້ ບໍ່ໝາເຫົ່າກໍໝາຫອນ ບໍ່ໝາຫອນກໍໄກ່ຄັນ ບໍ່ຊັ້ນກໍສຽງແບ້ຮ້ອງ ບໍ່ຊັ້ນກໍສຽງແບ້ ຈະແມ່ນ ສຽງແບ້ ສຽງງົວ ສຽງຄວາຍ. ມື້ນີ້ມີຈິຫຼີດກັບສຽງໄກ່ ທຳມະຊາດແຮງເຮືອນສາວຄຸນີ້ ມີຈິຫຼີແຮງ. ຖາມຮອດໃສແຫຼະ ໂອເຄ ບໍ່ນອກເລື່ອງອີກແລ້ວເນາະ. ຫວ່າງກີ້ນີ້ຂໍນອກເລື່ອງໜ້ອຍໜຶ່ງເດີ ມັນອົດຫົວບໍ່ໄດ້ ນັ່ງຢູ່ຊື່ລະໄກ່ຄັນ. ແມ່ນເນາະ. ບັດນີ້ຊິບໍ່ຂໍນອກເລື່ອງເດີ ບັດນີ້ຊິຂໍເຂົ້າເລື່ອງເຮົາອີກເນາະ. ສາວຄຸກກີ້ມາເຮັດຮ້ານແບບນີ້ນີ້ ຕັ້ງໃຈແລ້ວກໍໝັ້ນໃຈແລ້ວເນາະ ແລ້ວກໍສາວນິດຢາກຮູ້ວ່າ ຮ້ານນີ້ຊື່ຈັ່ງໃດ? ສາວຄຸກກີ້ມີຊື່ຮ້ານແລ້ວບໍ່? ກາບທັກທາຍສະບາຍດີ ສະບາຍດີທຸກຄົນ ສະບາຍດີໃນຍາມຄ່ຳຄືນເນາະ. ມື້ນີ້ສາວນິດມີໂອກາດດີໆເນາະ ໄດ້ມາຢ້ຽມຢາມສາວກີ້ ສາວຄຸກກີ້ເນາະ. ມື້ນີ້ມາຢ້ຽມຢາມສາວຄຸກກີ້ ມາເອົາຄລິບ ຫຼືວ່າບັນຍາກາດດີໆມາຝາກພີ່ຝາກນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ສາວນິດກໍຢູ່ທີ່ຮ້ານໃໝ່ຂອງເພິ່ນເນາະ. ດຽວເຮົາມາເບິ່ງຮ້ານຂອງເພິ່ນ ແລ້ວກະມາຖາມໄຖ່ເລື່ອງລາວຂອງເພິ່ນຈັກເລັກຈັກນ້ອຍເນາະ ເພິ່ນເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ ແລ້ວກະຊິມາຖາມເພິ່ນວ່າເພິ່ນເຮັດຮ້ານກ່ຽວກັບຫຍັງ ແລ້ວກະທີ່ໄປທີ່ມາກ່ຽວກັບຮ້ານນີ້ເນາະ ແລ້ວກະຮ້ານນີ້ຊື່ວ່າຈັ່ງໃດ ຊິມາຖາມເພື່ອໃຫ້ຂໍ້ມູນໃຫ້ກັບທຸກຄົນໄດ້ຮັບຮູ້ນຳກັນເນາະ. ດຽວໄປເບິ່ງບັນຍາກາດຮ້ານຂອງເພິ່ນນຳກັນເລີຍ. ນີ້ເນາະ ບັນຍາກາດທາງດ້ານຫຼັງ ອັນນີ້ແມ່ນເພິ່ນກຳລັງຕົບແຕ່ງຮ້ານເດີ ກຳລັງຕົບແຕ່ງຮ້ານເນາະ ເພິ່ນກຳລັງກະກຽມ. ຕອນນີ້ຮ້ານກຳລັງໄດ້ຢູ່ທີ່ 60 ເປີເຊັນເນາະ ບໍ່ທັນເຕັມ 100 ກະອີກປະມານ 2 ອາທິດໜ້າຈະ 100 ເປີເຊັນເນາະ. ດຽວຖ້າວ່າແລ້ວແລ້ວ ສາວນິດຊິມາອັບເດດໃໝ່. ນີ້ເພິ່ນຕົບແຕ່ງມາງາມໆທຸກຄົນ ເພື່ອເປັນບ່ອນຮອງຮັບແຂກໄປໄກມາ ມາແວະມາທ່ຽວເນາະ ທາງແຂວງເຊກອງ ມາແວ່ກິນເຂົ້າກິນນ້ຳ ອາຫານແຊບໆ ທາງຮ້ານສາວຄຸກກີ້ເພິ່ນ. ນີ້ເພິ່ນກໍເຮັດຮ້ານຢູ່ທາງເຮືອນນີ້ແຫຼະທຸກຄົນ. ດຽວສາວນິດຊິເອົາບັນຍາກາດລອບໆຮ້ານໃນຍາມຄ່ຳຄືນເນາະ ມາຝາກພີ່ຝາກນ້ອງເໝິດສູ່ຜູ້ສູ່ຄົນເບິ່ງເດີ. ກ່ອນອື່ນໝົດ ກ່ອນເຮົາຊິໄປເວົ້າ ໄປພູດຄຸຍກັບສາວຄຸກກີ້ ເຮົາກໍຊິມາຣີວິວສະຖານທີ່ຮ້ານຂອງເພິ່ນກ່ອນເນາະ. ດຽວເຮົາຊິມາຖາມເພິ່ນວ່າຮ້ານຂອງເພິ່ນ ເພິ່ນຊິເຮັດອີ່ຫຍັງແດ່ ເມນູຮ້ານຂອງເພິ່ນມີຫຍັງແດ່ເນາະ. ດຽວເຮົາຊິມາສຳພາດພູດຄຸຍກັບເຈົ້າຂອງຮ້ານເພິ່ນເດີ ສາວຄຸກກີ້ຄົນສວຍ. ເພິ່ນກໍຕັດສິນໃຈຢ່າງແນ່ວແນ່ເນາະ ຕັດສິນໃຈຢ່າງຄັ້ງຍິ່ງໃຫຍ່. ນີ້ເພິ່ນກະລົງທຶນເຮັດຮ້ານຢູ່ກັບບ້ານເພິ່ນນີ້ແຫຼະເນາະ ຢູ່ກັບເຮືອນຂອງເພິ່ນ. ງາມໄດ໋ທຸກຄົນ ຮ້ານຂອງເພິ່ນນີ້ ລະບົບການຕົບແຕ່ງໄດ້ດີຫຼາຍ ງາມຫຼາຍເນາະ. ອັນນີ້ກະແມ່ນບໍ່ທັນແລ້ວເດີທຸກຄົນ ຖ້າວ່າແລ້ວແລ້ວ ສາວນິດຊິມາອັບເດດສູ່ພີ່ນ້ອງເໝິດສູ່ຜູ້ສູ່ຄົນອີກເນາະ ໄດ້ເບິ່ງໄດ້ຊົມນຳກັນ. ນີ້ເປັນບັນຍາກາດຍາມຄ່ຳຄືນ ເໝາະສຳລັບນັ່ງແບບຊິວໆເນາະ ຟັງເພງເບົາໆ ເໝາະສຳລັບແຂກທີ່ວ່າຢາກນັ່ງຫຼິ້ນນັ່ງໂສ້ເລື່ອງກັນ ແລ້ວກະຈິບເບຍເຢັນໆ ກິນອາຫານແຊບໆ ຈິບເບຍເຢັນໆ ຟັງເພງມ່ວນໆ ເບົາໆ ໄປນຳກັນເນາະ ເໝາະແຮງ. ເອົາ ດຽວສາວນິດຊິໄປສຳພາດພູດຄຸຍກັບເຈົ້າຂອງຮ້ານເພິ່ນເດີ ວ່າເພິ່ນຊິເຮັດຮ້ານນີ້ ເຮັດຮ້ານແບບໃດເນາະ ສະໄຕແບບໃດ. ບໍ່ຮູ້ວ່າສິ່ງທີ່ສາວນິດເວົ້າມານີ້ຖືກຫຼືບໍ່ເນາະ ວ່າເປັນຮ້ານຈິບເບຍເບົາໆ ຫຼືວ່າກິນອາຫານແຊບໆເນາະ ແຕ່ກໍບໍ່ຮູ້ວ່າສະໄຕຂອງຮ້ານເພິ່ນນີ້ເປັນສະໄຕຮ້ານແບບໃດ. ດຽວໄປຟັງການພູດຄຸຍຈາກປາກເຈົ້າຂອງຮ້ານເພິ່ນເນາະ. ໂອເຄ. ແຕ່ເມນູແຊບໆ ກັບຄູ່ຄົນສວຍ ມາກິນເຂົ້ານຳກັນເດີຈ້າ. ເອີ້ນຜູ້ບ່າວມາກິນເຂົ້າແດ່. ມາກິນເຂົ້ານຳກັນເດີອ້າຍ. ເອົາເພງຫັ້ນເດ້. ມາກິນເຂົ້ານຳກັນເດີອ້າຍ ແກງເຫັດຍົວໆ ອົບຕີນຈອກ ອົບຫອຍ ປີ້ງໄກ່ກະບໍ່ຢາກປານໃດເນາະ. ອັນນີ້ ປີ້ງໄກ່ໄໝ້ ເມນູພິເສດ ປີ້ງໄກ່ໄໝ້ ອຸ່ນແລ້ວມັນໄໝ້. ໂອເຄ ຮ້ານຂອງເພິ່ນກະໃກ້ລະເດີ ໃກ້ລະເດີ. ໃກ້ຊິໄດ້ມາເມົາແລ້ວເດີ. ວຶບ ບັດນີ້ກໍມາຕໍ່ທີ່ສາວຄູກີ້ເນາະ. ສະບາຍດີ. ສະບາຍດີ. ກ່ອນອື່ນໝົດແນະນຳຕົນເອງກ່ອນເດີ. ໂດຍ ກ່ອນອື່ນກໍຂໍສະບາຍດີ ທັກທາຍສະບາຍດີທາງ FC ຂອງສາວນິດເນາະ ທີ່ຕິດຕາມຊ່ອງຢູທູບຂອງສາວນິດ ແລະ ຫຼາຍຄົນກໍອາດຊິເຄີຍເຫັນຜ່ານໆແລ້ວ ແຕ່ວ່າສຳລັບຜູ້ໃດທີ່ເປັນ FC ໃໝ່ຂອງສາວນິດ ຢາກຂໍແນະນຳຕົວເອງກ່ອນ ຊື່ກີ້ເດີ ແລະ ແຕ່ກ່ອນຫັ້ນແມ່ນເປັນຄູ ສ່ວນຫຼາຍ FC ເພິ່ນຈະເອີ້ນວ່າສາວຄູກີ້. ແມ່ນ ແຕ່ວ່າດຽວນີ້ເຊົາເປັນຄູແລ້ວ ຊິເປັນແມ່ຄ້າແລ້ວ. ແມ່ນ ຊິເປັນແມ່ຄ້າຂາຍຕຳສົມແລ້ວ. ສາວຄູກີ້ອາຍຸຈັກປີ? 29 ປີແລ້ວ ປີນີ້. ແມ່ນ ປີນີ້ພໍດີ 29 ປີເນາະ. ແມ່ນ ເຖົ້າແລ້ວ ເຖົ້າແລ້ວ. ກ່ອນອື່ນໝົດເນາະ ສາວນິດກໍຢາກຖາມສາວຄູກີ້ວ່າມີຄວາມເປັນໄປເປັນມາຈັ່ງໃດ ຈັ່ງວ່າໄດ້ມາເຮັດຮ້ານນີ້? ສຳລັບຮ້ານນີ້ແມ່ນເປັນຄວາມຝັນຂອງຕົວເອງຕັ້ງແຕ່ດົນແລ້ວ ຕັ້ງແຕ່ຕອນທີ່ເລີ່ມເຮັດວຽກຕອນປີທີ 3 ທີ 4 ເພາະວ່າຮູ້ສຶກວ່າ ຄິດວ່າການເປັນຄູເນາະ ມັນກະດີຢູ່ ແຕ່ວ່າຄືກີ້ເອງນີ້ແມ່ນເປັນຄູເອກະຊົນ ບໍ່ແມ່ນເປັນຄູລັດ. ອໍ ແລະ ເຮົາບໍ່ຮູ້ວ່າ ຄວາມໝາຍວ່າ ຄືເຮົາເຮັດ ຖ້າເຮົາໄດ້ ເຮົາໄປ ເຮົາຈຶ່ງໄດ້ເງິນ ສະຫວັດດີການບໍ່ຍາວນານປານໃດ. ກະຄືຮູ້ແຫຼະ ພະນັກງານເອກະຊົນຢູ່ທີ່ປະເທດລາວ ກະເລີຍ ແລະ ພື້ນຖານກະແມ່ນ ກີ້ເອງແມ່ນເປັນຄົນທີ່ເຄີຍຄ້າຂາຍມາກ່ອນ ຕອນຍັງນ້ອຍ ຄາວຮຽນມັດທະຍົມແມ່ນຂາຍເຄື່ອງຢູ່ຕະຫຼາດ ແຕ່ຈະຂາຍເປັນແບບອາຫານທະເລ ເປັນປາ ເປັນໄກ່ຈັ່ງຊີ້ເນາະ ເປັນເຄື່ອງນຳເຂົ້າ ຂາຍແບບ ອາດຈະເອົາເຄື່ອງ CP ມາຂາຍ ແລ້ວກະຮູ້ສຶກວ່າຕົວເອງມີແບບວ່າຄວາມມັກໃນການຄ້າຂາຍ ກະເລີຍມີຄວາມຝັນຢາກມີຮ້ານຂາຍເຄື່ອງເປັນຂອງຕົນເອງ ແຕ່ກະຕອນນັ້ນກະຍັງບໍ່ທັນໄດ້ມີອິມເມຈໃນຫົວດອກວ່າເປັນຮ້ານແບບໃດ ແຕ່ວ່າກະພໍແບບວ່າຮອດປັດຈຸບັນນີ້ກະເລີຍຄິດອອກວ່າຢາກເຮັດແບບນີ້ແບບນີ້ ຢູ່ທີ່ເຮືອນຂອງຕົວເອງ ແຕ່ກະຍັງບໍ່ທັນແລ້ວ ຍັງກຳລັງ ຕອນນີ້ໄດ້ຈັກເປີເຊັນລະ? ຄິດວ່າໜ້າຈະໄດ້ຢູ່ປະມານ 60 ເປີເຊັນ ໜ້າຈະ ຄິດວ່າແມ່ນ ແຕ່ກະຍັງອີກ 40 ເປີເຊັນ ແຕ່ກະຄຸ້ມຢູ່ ຢາກໃຫ້ແລ້ວໄວໆ ເພາະວ່າໃນຄວາມຄິດຂອງກີ້ເອງແມ່ນຢາກເປີດໃຫ້ທັນຊ່ວງເຮືອແຂວງເຊກອງ ກໍຄືເດືອນ 12 ເດືອນໜ້າເນາະ. ແມ່ນ ເດືອນ 12 ເພາະວ່າຄິດວ່າມັນເປັນໂອກາດທອງທີ່ວ່າເຮົາຕ້ອງຄວບໃນຕອນທີ່ເປີດຮ້ານ. ອໍ ເພາະວ່າໃນບຸນຊ່ວງເຮືອແມ່ນຈະມີຄົນຫຼາຍ. ແມ່ນໆ ແລະ ຄິດວ່າມັນຈະຮູ້ຈັກຮ້ານເຮົາຫຼາຍຂຶ້ນເນາະ. ແມ່ນໆ ມັນເປັນການແບບວ່າໂປຣໂມດໄປໃນໂຕເລີຍ ໂດຍທີ່ບໍ່ຕ້ອງເຮັດການຕະຫຼາດຫຍັງ ເພາະວ່າເຮືອນກີ້ເອງແມ່ນຈະຢູ່ໃກ້ແຄມເຊເນາະ ແລະ ຄົນທ່ຽວໄປທ່ຽວມາຫຼາຍ ແລະ ເຂົາເຈົ້າຈະເຫັນ ແລະ ກໍເລີຍ ແຄມທາງອີກ. ແມ່ນ ມັນເປັນໂອກາດ ມັນເປັນໂອກາດ ແລະ ຢາກຄວ້າໂອກາດນັ້ນໄວ້. ແມ່ນໆ ກໍເລີຍຢາກເລັ່ງເຮັດ ແຕ່ວ່າກໍບໍ່ຮູ້ວ່າຊິເຮັດທັນຊ່ວງເຮືອນຫຼືບໍ່ ກະເບິ່ງໄປນຳກັນ. ດຽວສາວນິດຊິມາອັບເດດໃໝ່ອີກເນາະ. ແມ່ນ ຖ້າວ່າຮ້ານຂອງເພິ່ນໄປຮອດຂັ້ນໃດແລ້ວ ສາວນິດຊິມາອັບເດດໃໝ່ອີກເດີ. ນີ້ກະຮ້ານຂອງເພິ່ນເນາະ. ເອົາບັນຍາກາດຢູ່ເທິງກະຕູບ ບັນຍາກາດຍາມຄ່ຳຄືນທຸກຄົນ ມີແຕ່ສຽງຈິ້ງຫຼີດເດີ. ນີ້ເນາະ. ອ້າວ ຕໍ່ມາສາວນິດກະຊິຖາມສາວຄູກີ້ອີກກ່ອນ. ຢາກຮູ້ວ່າສາວຄູກີ້ນີ້ໝົດໃນການໃຊ້ຈ່າຍໃນການເຮັດຮ້ານນີ້ນະ ຕອນນີ້ຫັ້ນໝົດໄປເທົ່າໃດແລ້ວ? ເພາະວ່າຕອນນີ້ຮ້ານກະບໍ່ທັນແລ້ວ 100 ເປີເຊັນເນາະ. ແມ່ນ ຍັງ 60 ເປີເຊັນຢູ່. ຢາກຮູ້ວ່າການໃຊ້ຈ່າຍນີ້ໝົດໄປເທົ່າໃດແລ້ວ? ສຳລັບງົບປະມານທີ່ໃຊ້ຈ່າຍໃນການເຮັດຮ້ານທີ່ວ່າມາໄດ້ມາຮອດນີ້ກະໝົດປະມານ 70 ຫາ 80 ແລ້ວ. 70 ຫາ 80 ລ້ານກີບ. ແມ່ນ. ໂອ້ ແຕ່ວ່າກະ ແສນກວ່າ ໆ. ແມ່ນ ແສນກວ່າໆ ເບິ່ງຄືໜ້ອຍໆ ແຕ່ວ່າທຸກຢ່າງແບບແພງຫຼາຍ ເພາະວ່າຄືກີ້ເອງແມ່ນໄດ້ເຮັດ ເຮັດໂຄງເຫຼັກແດ່ເນາະ. ແມ່ນ ເຮັດກັນສາດໃໝ່ ແລ້ວກະເຮັດຫ້ອງນ້ຳໃໝ່ ແລ້ວກະເຮັດ ຮັດຕູບທີ່ເຮົານັ່ງຢູ່ນີ້ແດ່ ແລ້ວກະໄດ້ປັບດິນໜ້າບ້ານແດ່ ໄດ້ເຮັດຫຼາຍຢ່າງວ່າຊັ້ນ ແມ່ນ ຄວາມໝາຍວ່າລົງທຶນປັບໃໝ່ທັງໝົດ ໂຄງສ້າງແມ່ນໄດ້ເຮັດໃໝ່ເບິດ ມັນກໍເລີຍແບບ ໄດ້ແພງແດ່ ແຕ່ດີຢ່າງດຽວກໍຄືບໍ່ໄດ້ເຊົ່າທີ່ ເພາະວ່າເປັນທີ່ເຮືອນເຮົາເອງ ຖ້າວ່າໄປເຊົ່າທີ່ກໍແຮງຍາກອີກ ແຮງຊິເບິດຫຼາຍ ແຮງຊິເບິດຫຼາຍ ແມ່ນ ແຕ່ວ່າເຄີຍຕັ້ງງົບໄວ້ຢູ່ວ່າປະມານສ່ຳນີ້ສ່ຳນີ້ ແຕ່ສຸດທ້າຍແລ້ວບັດມາເຮັດແທ້ໆແລ້ວ ມັນກະບານປາຍແຫຼະ ແຕ່ວ່າມັນກະຖອຍບໍ່ໄດ້ ມັນຕ້ອງໄດ້ສູ້ ມັນໄດ້ລົງ ມັນໄດ້ມາເຖິງຂັ້ນນີ້ແລ້ວ ແມ່ນ ມັນກະ ຢ່າງມັນກະຍັງ 40 ເປີເຊັນເອງ ແມ່ນໆ ມັນກະຕ້ອງໄດ້ສູ້ຕໍ່ ກະເລີຍແບບ ລອງສູ້ໄປ ລອງສູ້ໄປກ່ອນເນາະ ແມ່ນ ໂອເຄ ແລ້ວບັດຄືທີ່ນີ້ຫັ້ນ ຊາວກີ້ໝົດເງິນກະປະມານແສນ ແມ່ນ ປະມານແສນກວ່າ ແສນກວ່າໆ ປະມານແສນ ຖ້າເປັນເງິນບາດ ປະມານ 120,000 30,000 ບຸ້ຍ ໄດ້ຫວາ ແມ່ນໆໆ ປະມານ 120,000 130,000 ປະມານ 120,000 130,000 ເນາະ ແມ່ນແຫຼະ ຖ້າເປັນເງິນບາດກໍປະມານ 120,000 130,000 ຖ້າເປັນເງິນກີບກໍປະມານ ໄລ່ຄ່າວໆກໍປະມານ ຕອນນີ້ໃຊ້ຢູ່ປະມານ 77 78 ລ້ານລະມັ້ງ 77 78 ລ້ານ ໄລ່ວ່າ 80 ເຕັມເລີຍກໍໄດ້ ໄລ່ວ່າ 80 ລ້ານກີບເນາະ ແມ່ນ ແຕ່ວ່າຍັງບໍ່ທັນແລ້ວເດ້ ຍັງມີຫຼາຍຢ່າງທີ່ຕ້ອງຈ່າຍອີກ ແມ່ນ ໂດຍໆ ແລ້ວບັດນີ້ຄືຮ້ານນີ້ໃຊ້ຈ່າຍກໍໝົດຫຼາຍເນາະ ແມ່ນ ແລະຢາກຮູ້ວ່າທຶນເບື້ອງຕົ້ນນີ້ ຊາວກີ້ໄດ້ເງິນທຶນມາລົງທຶນແນວໃດ? ຢາກຮູ້ວ່າແບບ ສຳລັບຮ້ານ ຈ່າຍສົດບໍ່ ຫຼືວ່າຈ່າຍຜ່ອນ ຫຼືວ່າແນວໃດ? ຄືແຫຼ່ງທຶນທີ່ວ່າກີ້ມາເຮັດຮ້ານເນາະ ວ່າໄດ້ມາແຕ່ໃສ? ຫຼາຍຄົນອາດຈະວ່າ ເຮັດວຽກເອກະຊົນມີເງິນມາເປີດຮ້ານບໍ່? ແມ່ນ ແບບນີ້ບໍ່? ສາວນິດຢາກຖາມແບບນີ້ບໍ່? ແມ່ນໆໆ ເພື່ອເປັນຂໍ້ໄຂຂໍ້ສົງໄສໃຫ້ກັບທຸກຄົນເນາະ ແມ່ນໆ ວ່າບາງທີຫຼາຍຄົນ ຫຼືວ່າສາວນິດເອງກໍສົງໄສເນາະວ່າ ສາວກີ້ ບາງທີສາວນິດກໍຢາກມີແຜນເຮັດທຸລະກິດຄືກັນກັບສາວກີ້ເນາະ ແຕ່ວ່າຢາກຮູ້ວ່າ ວິທີເກັບເງິນ ວິທີຈັດການເນາະ ວິທີຈັດການເງິນ ຫຼືວ່າໄປກູ້ຢືມເງິນມາຈາກໃສ ອີ່ຫຍັງແບບໃດຫັ້ນນະ ຢາກຮູ້ເບື້ອງຕົ້ນ ເລື່ອງການເງິນນີ້ແຫຼະ ຢາກຮູ້ເບື້ອງຕົ້ນເນາະ. ສຳລັບເຮັດເງິນເຮັດຮ້ານນີ້ເນາະ ຄືແຕ່ເດີມເນາະ ແຕ່ເດີມຫັ້ນແມ່ນກີ້ເລີ່ມຣີໂນເວດເນາະ ກໍຄືເລີ່ມຈາກເຮັດຮົ້ວ ເພາະວ່າເຮືອນນີ້ກໍ ແຕ່ກ່ອນກໍເປັນເຮືອນ ກໍເຮືອນກີ້ຢູ່ປົກກະຕິນີ້ແຫຼະ ແຕ່ວ່າເຮົາກໍເລີ່ມຄ່ອຍເຮັດເທື່ອລະໜ້ອຍ ເທື່ອລະໜ້ອຍ ຕອນທີ່ວ່າເຮົາຍັງເປັນຄູສອນ ແລະ ບັດນີ້ພໍຮອດ ເຮົາມີແຜນການວ່າເຮົາຈະອອກປະມານເດືອນໃດ ແລ້ວເຮົາກໍວາງແຜນຕັ້ງແຕ່ເນີນໆໄວ້ວ່າ ໃນໄລຍະທີ່ຊ່ວງເຮົາເຮັດວຽກນີ້ ເຮົາຈະແບ່ງເງິນຈັ່ງໃດໃນການຕໍ່ເຕີມ ຫຼື ໃນການເຮັດເນາະ ແລະ ກໍຄືກີ້ເອງກໍແມ່ນເຮັດວຽກມາກໍ 6 ປີ 7 ປີ ກໍພໍມີເງິນເກັບຢູ່ ແຕ່ກໍບໍ່ຫຼາຍ ແຕ່ວ່າກໍໂຊກດີ ໂຊກດີວ່າເຮົາທີ່ເຮັດຮ້ານນີ້ ທີ່ເວົ້າໄປວ່າ ໂອ້ ເບິດເປັນແສນ ແສນປາຍ ມີເງິນມາແຕ່ໃສມາເຮັດ ກໍບໍ່ມີເນາະ ບໍ່ມີເງິນ ແຕ່ວ່າມັນຢູ່ທີ່ນີ້ເນາະ ຢູ່ທີ່ເຊກອງນີ້ນະ ກໍຄືກີ້ເອງກໍເປັນຄົນກັບພື້ນທີ່ ແລ້ວກໍມີຄົນທີ່ ບໍ່ວ່າຈະເປັນເຮັດຫ້ອງນ້ຳ ຫຼືເປັນຊ່າງ ຫຼືເປັນຜູ້ທີ່ເຮັດກັນສາດ ເຮັດຮ້ານໃຫ້ ກໍເປັນຄົນທີ່ຮູ້ຈັກກັນ ແລ້ວເຂົາສາມາດໃຫ້ຈ່າຍຜ່ອນໄດ້ ໃຫ້ ຄັນຊິວ່າແລ້ວໃຫ້ຕິດໜີ້ໄດ້ ກໍເລີຍວ່າໂຊກດີໄປໝ່ອງນັ້ນ ທີ່ແບບວ່າຍັງມີເຄດິດບ່ອນນີ້ ທີ່ວ່າສາມາດຕິດໜີ້ໄດ້ ກໍເລີຍ ອັນທີ່ວ່າເງິນທີ່ເປັນເງິນເກັບຂອງເຮົາເນາະ ເຮົາກໍເອົາໄປຊື້ ຫຼືວ່າໄປຈ່າຍກ່ອນ ສິ່ງທີ່ບໍ່ສາມາດຜ່ອນໄດ້ ເຮົາກໍເອົາໄປຈ່າຍ ແລະ ສິ່ງທີ່ສາມາດຜ່ອນໄດ້ ເຮົາກໍແຍກອອກ. ຍັງຜ່ອນຢູ່ເນາະ. ແມ່ນ ກໍຍັງຜ່ອນ ອຸ້ຍ ເປັນໜີ້ຫຼາຍ ນອນ ບໍ່ຫຼັບ ຄັນຊິເວົ້າແລ້ວກໍຍັງຢູ່ໃນໜີ້ຢູ່ເນາະ. ແມ່ນ ແຕ່ຫຼາຍຄົນກໍອາດຊິສົງໄສວ່າເປັນຫຍັງ ເປັນຄູຢູ່ດີໆ ແລ້ວຄືຢາກມາເປັນໜີ້ ທັງທີ່ວ່າເປັນຄູແລ້ວກໍມີເງິນເກັບຢູ່ເນາະ ແມ່ນ ຄືຢາກມາເປັນໜີ້ ແຕ່ສຳລັບກີ້ເອງ ກີ້ຄິດວ່າ ຖ້າວ່າເປັນຄູ ແມ່ນ ຖ້າວ່າເປັນຄູ ເຮົາກໍຊິຢູ່ແຕ່ໃນວົງ ວັງວົນທີ່ວ່າເປັນຄູ ຢູ່ໃນກອບບ່ອນນັ້ນແຫຼະ ກໍເລີຍຢາກຕັດສິນໃຈວ່າ ລອງມາລອງເບິ່ງຈັກຕັ້ງໜຶ່ງ ໂດຍທີ່ແບບວ່າ ຢາກເບິ່ງສັກກະຍະພາບຂອງຕົວເອງວ່າມັນຊິໄປໄດ້ສ່ຳໃດຫັ້ນນະ ແລະ ເພາະວ່າບໍ່ລອງກໍບໍ່ຮູ້ເດ້ ແມ່ນໆ ຄືແບບເປັນໜີ້ເນາະ ກໍຄິດໜັກ ກໍຄິດຫຼາຍຢູ່ໃດ໋ ກໍບາງຄັ້ງກໍທຸກໃຈຫັ້ນແຫຼະ ຕ່າງແຕ່ວ່າ ກະສັງເກດເບິ່ງ ກະຫຼາຍຄົນເຂົາເຈົ້າກະເປັນໜີ້ຄືກັນ. ແມ່ນ ກ່ອນທີ່ເຂົາຊິສຳເລັດ ເຂົາກະເປັນໜີ້ ລົ້ມລຸກຄຸກຄານຄືກັນ. ແມ່ນໆ ຕ່າງແຕ່ວ່າ ລອງຕັດສິນໃຈເບິ່ງ. ແມ່ນ ກະເລີຍຕັດສິນໃຈ. ໂອ້ຍ ກ່ອນຊິມາເຮັດຮ້ານນີ້ ຕັດສິນໃຈຄຶດແລ້ວຄຶດອີກ ຄຶດແທ້ ຄຶດວ່າ ຄຶດແບບ ຄຶດຈົນ ຄຶດຫຼາຍຫຼົບແຮງນະ ແຕ່ສຸດທ້າຍແລ້ວກະ ແມ່ນ ນອນບໍ່ຫຼັບວ່າຕິ. ແມ່ນ ແຕ່ສຸດທ້າຍກະຕັດສິນໃຈເລືອກໃນສິ່ງທີ່ເຮົາມັກ ເພາະວ່າ ກີ້ຄິດວ່າຖ້າເຮົາເຮັດໃນສິ່ງທີ່ເຮົາມັກ ເຖິງເຮົາຊິເມື່ອຍ ແຕ່ວ່າມັນກະມີຄວາມສຸກ. ແມ່ນ ຄິດວ່າ ແມ່ນ ກະເລີຍວ່າ ມາລອງເບິ່ງຈັກຕັ້ງໜຶ່ງ. ແມ່ນ ແຕ່ກະ ບໍ່ລອງກະບໍ່ຮູ້ເນາະ. ແມ່ນໆ ເຮົາກະຕ້ອງລອງ. ແລ້ວສະໜິດຢາກຖາມສາວຄູກີ້ຕື່ມອີກວ່າ ສາວຄູກີ້ໝັ້ນໃຈຈັກເປີເຊັນໃນການຕັດສິນໃຈອອກມາເຮັດຮ້ານໃນຄັ້ງນີ້? ມີຄວາມໝັ້ນໃຈສູງບໍ່ ຫຼືວ່າແບບໃດ ຫຼືວ່າຍັງເກິ່ງໆກາງໆ? ໝາຍເຖິງວ່າຈະ success ບໍ່ ຈະປະສົບຜົນສຳເລັດບໍ່? ແມ່ນໆ ຈະປະສົບຜົນສຳເລັດ ມີຄວາມໝັ້ນໃຈວ່າຈະປະສົບຜົນສຳເລັດຈັກເປີເຊັນ ຫຼືວ່າຍັງລັງເລບໍ່ ຫຼືວ່າແນວໃດ? ຢາກຮູ້ຄວາມຮູ້ສຶກໂຕນີ້ເນາະ ເພາະວ່າຫຼາຍຄົນກໍໜ້າຈະ ແມ່ນໆ ຢາກຮູ້ຄວາມຮູ້ສຶກຕອນນີ້ຄືກັນ. ສະໜິດເອງກໍຢາກຮູ້ເນາະ. ແມ່ນ ບໍ່ແມ່ນແຕ່ວ່າຫຼາຍຄົນ ເພື່ອນບ້ານນີ້ແຫຼະ ເຮົາກໍເບິ່ງ ໂອ້ຍ ມັນຊິລອດຢູ່ບໍ່ ມັນເຮັດຫຍັງ ມັນເປັນຄູມາກ່ອນເດ້ ມັນຊິມາເປັນແມ່ຄ້າ ມັນກໍ ແມ່ນ ແມ່ນ. ແຕ່ສຳລັບກີ້ເອງແມ່ນ ອັນນີ້ເປັນຄົນ ກີ້ເປັນຄົນທີ່ແບບວ່າ ຖ້າຕັດສິນໃຈຊິເຮັດຫຍັງແລ້ວ ບໍ່ເຄີຍຄິດວ່າຊິບໍ່ໄດ້. ໂອ້ ແມ່ນ ເພາະວ່າຖ້າສົມມຸດວ່ານີ້ເປັນຄົນຕັດສິນໃຈວ່າຂ້ອຍຊິເຮັດນີ້ ຂ້ອຍຕ້ອງຄິດວ່າຂ້ອຍໄດ້. ອໍ ບໍ່ເຄີຍຄິດວ່າຂ້ອຍບໍ່ໄດ້. ສະແດງວ່າມີຄວາມໝັ້ນໃຈເນາະ. ແມ່ນ ບໍ່ຮູ້ວ່າຊິສຳເລັດບໍ່ ຊິປະສົບຜົນສຳເລັດບໍ່ ແຕ່ວ່າເຮົາກໍ ຂ້ອຍໝັ້ນໃຈຂ້ອຍເອງ. ເຮົາກໍຢາກຕັ້ງໃຈເນາະ. ໝັ້ນໃຈໃນປີກຂອງເຮົາຫັ້ນນະ ວ່າ ຄິດວ່າມັນອາດຈະບໍ່ໄດ້ແບບວ່າອູ້ຟູ ຫຼືວ່າແບບວ່າເປັນແບບວ່າເປັນມີມຄືເຂົາ ກະແບບ ແຕ່ວ່າກະຄິດວ່າກະສ່ຳລ້ຽງຊີບເຮົາຕໍ່ໄປນີ້ແຫຼະ ກະດີກວ່າຊິໄປເປັນລູກນ້ອງເຂົາຕະຫຼອດ. ແລ້ວກະ ແມ່ນ ມັນກະ ຄວາມໝາຍວ່າຢູ່ຮ້ານຫັ້ນເປັນພະນັກງານນະ ບໍ່ມີຄວາມສ່ຽງ ອອກມາເຮັດແບບນີ້ເຮົາມີຄວາມສ່ຽງ ແຕ່ເຮົາກະສ່ຽງທີ່ວ່າເຮົາຊິໄດ້ ຫຼືເຮົາຊິບໍ່ໄດ້. ແຕ່ຖ້າເປັນພະນັກງານກະສ່ຳນັ້ນຕະຫຼອດເລີຍ ແບບກຣາຟມັນຈະຊື່ເລີຍ ແຕ່ວ່າຖ້າມາເຮັດເປັນຂອງຕົວເອງ ກຣາຟມັນກະຊິສາມາດຜັນຜວນໄດ້ ກະຄືກັນກັບຫຸ້ນ ຫຼືວ່າແບບ ກຣາຟຊີວິດຫັ້ນແຫຼະ ຄິດວ່າ ຄິດວ່າໄດ໋ອັນນີ້ ຄິດວ່າ ແມ່ນ ບໍ່ຮູ້ວ່າໝັ້ນໃຈຕົວເອງຫຼາຍໂພດບໍ່. ແລ້ວມີອັນຊ່ອງທາງຕະຫຼາດອີ່ຫຍັງແດ່ບໍ່? ສຳລັບການຕະຫຼາດບໍ່? ແມ່ນໆ ສຳລັບການຕະຫຼາດ ມີການຕະຫຼາດອີ່ຫຍັງແບບວ່າຄ່າວໆແລ້ວບໍ່ ຫຼືວ່າແນວໃດ? ຕອນນີ້ແມ່ນຍັງບໍ່ທັນມີ ແຕ່ວ່າກໍມີແຕ່ໃນເຟສບຸກເນາະ ທີ່ກີ້ໂພສລົງ ອັບເດດຄວາມຄືບໜ້າຂອງຮ້ານແຕ່ລະ ແຕ່ລະມື້ຫັ້ນນະ ຖ້າສົມມຸດວ່າ ມັນຄືບໜ້າໄປແດ່ໜ້ອຍໜຶ່ງ ເຮົາກໍຖ່າຍລົງ ຖ່າຍລົງ. ແຕ່ບໍ່ສົນໃຈຢາກມາເຮັດຊ່ອງຢູທູບຄືສາວນິດບໍ່ນໍ? ຢາກເຮັດຢູ່ ຫາກເຮັດບໍ່ເປັນ ບໍ່ຖະໜັດ. ອ້າວ ກະເຮັດອາຫານການກິນທີ່ເຮົາເຮັດອີ່ຫຍັງນີ້ແຫຼະ ແຕ່ລະມື້. ບໍ່ ແມ່ນໆ ຄິດວ່າຖ້າວ່າເຮັດກະເຮັດແບບນັ້ນ ແຕ່ວ່າຄວາມໝາຍວ່າກີ້ເອງແມ່ນບໍ່ຖະໜັດໃນການເຮັດຢູທູບ ກໍຄືບໍ່ຮູ້ວ່າຕ້ອງເລີ່ມບ່ອນໃດກ່ອນ. ຖ້າວ່າເຮັດກໍຊິໄດ້ຖາມສາວນິດ ໃຫ້ສາວນິດແນະນຳ. ໄດ້ ໄດ້ ແນະນຳໄດ້ເນາະ. ແມ່ນ ກ່ອນອື່ນໝົດກໍຕ້ອງມີຊື່ຊ່ອງກ່ອນຫັ້ນແຫຼະ. ອັນນີ້ຢາກເຮັດໄດ໋ ແຕ່ກ່ອນບໍ່ເຄີຍມີຄວາມຄິດວ່າຢາກເຮັດ ແຕ່ວ່າດຽວນີ້ຫັ້ນຢາກເຮັດ ຢາກເຮັດຍ້ອນຫຍັງ ເພາະວ່າຄືດຽວນີ້ການຄ້າຂາຍຢ່າງດຽວມັນກະບໍ່ສາມາດແບບວ່າຊິຊ່ວຍຂະຫຍາຍທຸລະກິດ ຫຼືວ່າກິດຈະການເຮົາໄດ້ ມັນຕ້ອງ ແມ່ນ ອາໄສວ່າ ອອນລາຍ ໂຊຊຽວ ອາໄສແບບ ແມ່ນ ການໂປຣໂມດທາງເຟສບຸກ ຢູທູບ ອີ່ຫຍັງຕ່າງໆ. ໃກ້ກັນ ຈັກໂມງ? ກຳລັງ 9 ໂມງ ກຳລັງ 3 ທຸ່ມຊື່ໆ ໄກ່ຂັນ ທີ່ຍິນສຽງຫວ່າງກີ້ຫັ້ນ ໄກ່ຂັນເດີທຸກຄົນ ນີ້ໆ ໄກ່ຂັນເນາະ ບໍ່ແມ່ນໝາຫອນເດ້ ບໍ່ແມ່ນໝາຫອນເນາະ. ມາຖ່າຍຄລິບສາວຄູກີ້ນີ້ ບໍ່ໝາເຫົ່າກໍໝາຫອນ ບໍ່ໝາຫອນກໍໄກ່ຂັນ ບໍ່ຊັ້ນກໍສຽງແບ້ຮ້ອງ ບໍ່ຊັ້ນກໍສຽງແບ້ ຈະແມ່ນ ສຽງແບ້ ສຽງງົວ ສຽງຄວາຍ. ມື້ນີ້ມີຈິຫຼີດກັບສຽງໄກ່ ທຳມະຊາດແຮງເຮືອນສາວຄູນີ້ ມີຈິຫຼີແຮງ. ຖາມຮອດໃສແຫຼະ ຫຼົງ ໂອເຄ ບໍ່ນອກເລື່ອງອີກແລ້ວເນາະ. ຫວ່າງກີ້ນີ້ຂໍນອກເລື່ອງໜ້ອຍໜຶ່ງເດີ ມັນອົດຫົວບໍ່ໄດ້ ນັ່ງຢູ່ຊື່ແລ້ວໄກ່ຂັນ. ແມ່ນເນາະ. ບັດນີ້ຊິບໍ່ຂໍນອກເລື່ອງເດີ ບັດນີ້ຊິຂໍເຂົ້າເລື່ອງເຮົາອີກເນາະ. ສາວຄູກີ້ມາເຮັດຮ້ານແບບນີ້ນີ້ ຕັ້ງໃຈແລ້ວກໍໝັ້ນໃຈແລ້ວເນາະ ແລ້ວກໍສາວນິດຢາກຮູ້ວ່າ ຮ້ານນີ້ຊື່ຈັ່ງໃດ? ສາວຄູກີ້ມີຊື່ຮ້ານແລ້ວບໍ່? ເວົ້າເລື່ອງຮ້ານເນາະ ກະຍັງບໍ່ທັນມີຊື່ ແຕ່ກະມີຢູ່ໃນໃຈແລ້ວຊື່ໜຶ່ງ ຄິດວ່າຊິຕັ້ງເນາະ ເພາະວ່າຊື່ນີ້ກະພວມຄິດໄດ້ຫວ່າງ 2-3 ວັນກ່ອນ. ແຕ່ວ່າຖ້າວ່າ FC ທ່ານໃດທີ່ມີໄອເດຍດີໆໃນການຕັ້ງຊື່ຮ້ານ ຄອມເມັນໃນຄລິບນີ້ໃຫ້ແດ່ເດີ ແລ້ວກີ້ຊິເຂົ້າໄປອ່ານເບິ່ງ. ແຕ່ວ່າຄືຊື່ຮ້ານນີ້ ກີ້ຄິດວ່າກີ້ຊິຕັ້ງຊື່ວ່າ ຢູນິມີໂຊ. ແມ່ນ ຢູນິຫັ້ນ ມື້ນັ້ນເນາະ ໄປເລື່ອນເຫັນໃນເຟສບຸກບໍ ຫຼືໃນໃສແຫຼະ ເຫັນຄຳວ່າຢູນິເວີຊິຕີ້ ທີ່ແປວ່າມະຫາວິທະຍາໄລນະ ແລ້ວກໍເລີຍຄິດໄດ້ວ່າ ອ້າວ ຄຳວ່າຢູນິແມ່ນຫຍໍ້ມາຈາກຫຼາຍໆຄຳທີ່ມີຄວາມໝາຍດີຢູ່ໃດ ໃນພາສາອັງກິດຫັ້ນນະ ກໍເລີຍເອົາຄຳວ່າຢູນິມາບວກກັບມີໂຊ ມີໂຊກໍແມ່ນເປັນຊື່ກີ້ເອງເນາະ ເປັນຊື່ພາສາເກົາຫຼີທີ່ມີພໍ່ແມ່ທີ່ເພິ່ນຮັກແພງຂອງເຮົາ ເພິ່ນເປັນຄົນເກົາຫຼີ ເພິ່ນຕັ້ງໃຫ້ ແລະ ດຽວນີ້ກໍຍັງມີຄົນເອີ້ນວ່າມີໂຊຢູ່ ແລ້ວກໍຫຼາຍຄົນກໍເອີ້ນວ່າມີໂຊ ແລະ ຫຼາຍຄົນກໍເອີ້ນວ່າກີ້ ເອີ້ນຈັ່ງໃດກໍໄດ້ ແລະ ກໍເລີຍເອົາຄຳວ່າຢູນິມາບວກໃຫ້ຊື່ຂອງຕົວເອງ. ຖ້າວ່າຜັນສຽງເນາະ ຜັນສຽງ ຖ້າເປັນພາສາລາວກໍປະມານ ຢູ່ນີ້ມີໂຊເດີ ຄວາມໝາຍວ່າຢູ່ນີ້ຮ້ານຂອງມີໂຊເດີ. ຢູ່ນີ້ມີມີໂຊຢູ່ເດີ ແມ່ນ ຫຼືວ່າຢູ່ນີ້ມີໂຊຢູ່ເດີ. ແມ່ນ ກໍຄວາມໝາຍປະມານນີ້ ຄວາມໝາຍປະມານນັ້ນເນາະ. ແມ່ນ ແຕ່ວ່າຖ້າວ່າມີ FC ທ່ານໃດເນາະ ທີ່ວ່າມີໄອເດຍ ຫຼືວ່າມີ FC ທ່ານໃດທີ່ວ່າເຄີຍເຮັດຮ້ານ ມາຂາຍໄອເດຍໄດ້ ແມ່ນ ໃນກ່ອງ ເຄີຍເຮັດຮ້ານ ເຄີຍອັນຫຍັງແບບວ່າກ່ຽວກັບຮ້ານອາຫານອີ່ຫຍັງມາກ່ອນ ແລ້ວກະລອງອັນເບິ່ງຮ້ານນີ້ແບບຄ່າວໆ ແລ້ວກະລອງຕັ້ງຊື່ຮ້ານໃຫ້ແບບຄ່າວໆແດ່ເນາະ ເພື່ອວ່າເປັນໄອເດຍມາເພີ່ມເຕີມໃນຮ້ານຂອງສາວຄູກີ້ແດ່ເນາະ. ແມ່ນ ມາເປັນກຳລັງໃຈໃຫ້ເພິ່ນແດ່ເດີ. ຕັ້ງຮ້ານແຕ່ບໍ່ທັນມີຊື່ຮ້ານ. ແລ້ວສຳລັບເມນູເດ ສາວຄູຢາກເຮັດ ເມນູເນາະ ປະເພດໃດ ແບບວ່າຢາກເຮັດອາຫານປະເພດໃດ ອາຫານລາວບໍ ຫຼືອາຫານແນວໃດອີ່ຫຍັງຫັ້ນນະ? ຢາກຮູ້ແບບຄ່າວໆ ສຳລັບເມນູນີ້. ເມນູແມ່ນຄິດວ່າ ເພາະວ່າຄືຢູ່ເຊກອງນີ້ ຍັງບໍ່ທັນມີຮ້ານເຂົ້າປຸ້ນແຈ່ວຂີງ ກໍເລີຍເມນູຫຼັກຂອງຮ້ານເຮົາກໍຈະເປັນເຂົ້າປຸ້ນແຈ່ວຂີງ ແລ້ວກໍຈະຂາຍພວກຕຳສົ້ມໄປນຳ ແລ້ວກໍພວກອາຫານທີ່ເປັນອາຫານຂອງກິນຫຼິ້ນ ຫຼືວ່າເປັນກັບແກ້ມຫຍັງຕ່າງໆ ກໍເຮັດໄດ້ຄືກັນ ແຕ່ວ່າຈະບໍ່ໄດ້ເຮັດຫຼາຍ ເຮັດສ່ຳທີ່ແບບ ສ່ຳເທົ່າທີ່ໄຫວ ເພາະວ່າຈະຈ້າງແມ່ຄົວຜູ້ໜຶ່ງຊື່ໆ ແລ້ວກໍ ເພື່ອຊ່ວຍເນາະ. ແມ່ນ ເພື່ອຊ່ວຍ ແລະ ເພື່ອປະຢັດຕົ້ນທຶນຂອງເຮົາຫັ້ນແຫຼະ ແລ້ວກໍຈະເຮັດເອງແດ່ ແລ້ວກໍຈະໃຫ້ແມ່ຄົວເຮັດແດ່ ແລ້ວກໍຈະຫາຜູ້ຊ່ວຍອີກຄົນໜຶ່ງ ກໍຄືມາເສີບໃຫ້. ຄິດວ່າພະນັກງານຈະມີຢູ່ສາມຄົນ ກໍຄືມີແມ່ຄົວ ມີພະນັກງານເສີບຜູ້ໜຶ່ງ ແລ້ວກໍມີກີ້ເອງທີ່ຈະເຮັດ. ອໍ ແມ່ນ ແຕ່ວ່າອາຫານຫຼັກໆກໍແມ່ນຈະເປັນເຂົ້າປຸ້ນແຈ່ວຂີງ ແລ້ວກໍອາຫານພື້ນບ້ານທົ່ວໄປ ອາຫານລາວພື້ນບ້ານ ປະເພດປີ້ງໄກ່ ຕຳບັກຫຸ່ງ. ແມ່ນ ປີ້ງໄກ່ ປີ້ງປາ ພັນປາ ໝ້ຽງປາ ແລ້ວກໍມີເຄື່ອງດື່ມເນາະ. ແມ່ນ ແລ້ວກໍມີເຄື່ອງດື່ມ. ແມ່ນ ແມ່ນ ເຄື່ອງດື່ມ ແລ້ວກໍ ເປີດກໍຊິເປີດໃນຊ່ວງກາງເວັນ ບໍ່ໄດ້ເປີດກາງຄືນ ອາດຈະເປີດປະມານ 9 ໂມງ 10 ໂມງຕອນເຊົ້າ ຮອດ 8-9 ໂມງ ຕອນກາງຄືນ. ອໍ ແມ່ນ ກໍປິດ ເປີດປະມານ 9 ໂມງເຊົ້າ ແລ້ວກໍປິດປະມານ 9 ໂມງແລງເນາະ. ແມ່ນ ປະມານນັ້ນເນາະ. ເພາະວ່າທີ່ນີ້ມັນກໍເປັນບ້ານເຮືອນຄົນແດ່ ມັນເປັນຊຸມຊົນແດ່ ເຮົາກໍບໍ່ສາມາດເປີດໄດ້ ແຕ່ກໍຄິດວ່າເຂົາເຈົ້າກໍຄືຊິບໍ່ນັ່ງຢູ່ຮອດເດິກດອກ. ອໍ ເພາະວ່າຄັນເຂົາເຈົ້ານັ່ງຫຼິ້ນແລ້ວຮອດຄ່ຳ ຄັນວ່າເຂົາເຈົ້າຢາກໄປຕໍ່ ເຂົາເຈົ້າກໍຕ້ອງໄດ້ໄປຮ້ານອື່ນ. ອໍ ແມ່ນ ກໍຄິດວ່າ ໄດ້ໆ ສ່ຳນັ້ນກໍຄິດວ່າເໝາະສົມຢູ່. ໂອເຄ ອັນນີ້ຄືແຜນຄ່າວໆຂອງຮ້ານຂອງກີ້ເນາະ ແຕ່ວ່າກໍຢາກໃຫ້ທຸກຄົນຕິດຕາມເບິ່ງອີກຕໍ່ໄປ. ໂອເຄ ກໍບໍ່ຮູ້ວ່າຈະເປັນຕາມແຜນບໍ່. ລອງເບິ່ງອີກເນາະ ລອງເບິ່ງ ແມ່ນ ລອງ ດຽວສາວນິດຊິມາອັບເດດຮ້ານຂອງສາວຄູກີ້ອີກເນາະ ວ່າໄປຮອດຂັ້ນໃດແດ່ແລ້ວ ເພາະວ່າສາວນິດກໍທ່ຽວໄປທ່ຽວມາຕະຫຼອດ ແລ້ວກໍມື້ນີ້ກໍມາຝາກທ້ອງຝາກໄສ້ຢູ່ທີ່ຮ້ານສາວຄູກີ້ເພິ່ນເນາະ. ມາລອງຊີມກ່ອນ ມາລອງຊີມສີມືກ່ອນ. ແຊບຢູ່ເດີທຸກຄົນ. ບໍ່ແຊບກໍຍອງເອົາລະເນາະ. ສຳລັບຄລິບນີ້ເນາະ ສາວນິດກັບສາວຄູກີ້ກໍຊິໄດ້ຂໍໂຕອຳລາພາຈາກທຸກຄົນໄປກ່ອນເນາະ. ກະກ່ອນອື່ນໝົດ ສາວນິດກະກາບຂອບບຸນຂອບຄຸນສາວຄຸກກີ້ເນາະ ທີ່ວ່າມາໃຫ້ຂໍ້ມູນກັບ ບໍ່ເປັນຫຍັງ ຍິນດີ ດ້ວຍຄວາມຍິນດີ ມາໃຫ້ຂໍ້ມູນກັບສາວນິດ ແລະກະທຸກໆຄົນທີ່ເຫັນຄລິບນີ້ເນາະ. ເອົາ ແລ້ວສຳລັບຄລິບນີ້ ສາວນິດກັບສາວຄຸກກີ້ກະຊິໄດ້ຂໍໂຕລາທຸກຄົນໄປກ່ອນ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຂໍຂອບໃຈ.